ສະບາຍດີ FC ທຸກຄົນເດີເນາະ. ມາພໍ້ມາເຈີຕູ້ຄຳມື້ນີ້ກໍຄືເກົ່າຄືເດີມ ພີ່ນ້ອງເອີຍເນາະ. ລ່າສຸດທີ່ຕູ້ຄຳລົງຄລິບໄປວ່າຕູ້ກ້ອນໂດນລຸມ ບໍ່ແມ່ນ ພີ່ນ້ອງເອີຍ. ຕູ້ກ້ອນຖຽງກັບເຂົາເນາະ ໃຫ້ກວ່າຜູ້ຍິງ ພີ່ນ້ອງ. ປ້າ ສີ່ຫ້າຄົນຖຽງລາວຜູ້ດຽວ ບໍ່ແພ້ລາວ. ແຕ່ວ່າໃນຄລິບນັ້ນ ຕູ້ຄຳເຫັນໄດ້ຍິນປະເດັນໜຶ່ງທີ່ເມຍລາວເວົ້າອອກມາເນາະ ວ່າຕອນຢູ່ນຳກັນນະ ຕູ້ກ້ອນນີ້ຄ້າຍໆແບບວ່າຂູ່ເຮົາບໍ ຫຼືວ່າມີຈິງ ຢາກເຮັດຂອງໃສ່ ຢາກເຮັດຂອງໃສ່ ຖ້າເຈົ້າຮ້າຍຂ້ອຍບໍ່ເອົາຂ້ອຍຈັ່ງຊີ້ນີ້ ຊິເຮັດຂອງໃສ່ ບໍ່ເກີນເຈັດມື້ຫ້າມື້ ລາວວ່າ. ເບິ່ງຕິເວົ້າ ລາວວ່າ ແຕ່ຢູ່ເຮືອນລາວ ຂ້ອຍລະບໍ່ກ້າຖຽງ ບໍ່ກ້າເວົ້າ ລາວວ່າ ພີ່ນ້ອງເອີຍເນາະ. ແລະຄລິບທີ່ຕູ້ຄຳລົງໄປໂດນລຸມນັ້ນກະ ຮູ້ສຶກວ່າຈະເປັນຄລິບຕອນໄປຂໍເມຍ ໄປຂໍເມຍເກົ່າລາວປັດຈຸບັນ ພີ່ນ້ອງເອີຍເນາະ. ໄປຂໍແລະ ນັ້ນແຫຼະ ເຫັນບໍ່? ຂະໜາດເລີ່ມຕົ້ນເລີ່ມແລກກໍຍັງຖົກຖຽງກັນ ບໍ່ເຂົ້າໃຈກັນແລ້ວຫັ້ນນະເນາະ. ກໍເລີຍເກີດເຫດການທີ່ທຸກຄົນໄປຖ່າຍກັນຢູ່ນີ້ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນວ່າເປັນຈັ່ງໃດເນາະ. ສຳລັບໂຕນີ້ ວ່າຈິງບໍ່ຈິງ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ວ່າຢູ່ຝັ່ງໄທຝັ່ງລາວ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ກໍຂໍແນະນຳຕົວແດ່ ພີ່ນ້ອງເອີຍເນາະ. ບາງຄົນກໍຄອມເມັນວ່າ ໂອ້ຍ ເວົ້າຍາວແທ້ ເວົ້າເຫິງແທ້ເນາະ. ກະຄືຊິເຂົ້າໃຈກັນເນາະ ຜູ້ທີ່ວ່າເຮັດຢູທູບ ພີ່ນ້ອງເອີຍເນາະ. ກະແນະນຳໂຕແດ່ພີ່ນ້ອງ ຂະໜາດແນະນຳໂຕປານນີ້ກະຍັງຢູ່ ບໍ່ມີໃຜຮູ້ຈັກຢູ່ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ຕູ້ຄຳກະອອກມາຊີ້ແຈງ ຫຼືວ່າອອກມາຄຸຍເນາະ ບໍ່ແມ່ນວ່າຊີ້ແຈງດອກ ກະອອກມາຂໍໂທດ FC ນຳເນາະ ທີ່ວ່າຕູ້ຄຳລົງຄລິບໄປ ມັນເປັນຄລິບຊ້ຳນະ ຄລິບເກົ່າທີ່ວ່າຕູ້ກ້ອນໄປຂໍເມຍຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າຄລິບທີ່ວ່າຕູ້ກ້ອນໂດນລຸມຫັ້ນເດ້ ພີ່ນ້ອງ ທີ່ຕູ້ຄຳລົງ ທີ່ຈິງແລ້ວມັນເປັນຄລິບຕັ້ງແຕ່ຕົ້ນ ຕັ້ງແຕ່ໄປຂໍເມຍເກົ່າລາວຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າພີ່ນ້ອງ ແຕ່ວ່າມັນກະມີປະເດັນວ່າ ຈັ່ງພໍ ພີ່ນ້ອງເອີຍເນາະ ຈັ່ງພໍຈັ່ງຢູ່ນຳກັນບໍ່ໄດ້. ມັນມີບັນຫາ ຫຼືວ່າມີການຖົກຖຽງກັນຕັ້ງແຕ່ມື້ໄປຂໍແລ້ວເນາະ. ມີບັນຫາຕັ້ງແຕ່ໄປຂໍ ຄຸຍກັນບໍ່ເຂົ້າໃຈກັນ ບໍ່ຮູ້ເລື່ອງ ຖຽງກັນເນາະ. ຊຶ່ງລາວໄປຫັ້ນກະ ຕູ້ກ້ອນລາວກໍເກັ່ງນະພີ່ນ້ອງ ສ່ຳຜູ້ຍິງເນາະ. ປໍ ຖຽງບໍ່ລົງໂຕເລີຍ ບໍ່ລົງຄົນເລີຍ. ແລ້ວກໍມີຄລິບນີ້ ດຽວຕູ້ຄຳຈະພາໄປເບິ່ງ. ຄລິບນີ້ນະ ມີຕັ້ງແຕ່ເລີ່ມຕົ້ນທີ່ວ່າລາວໄປຂໍ ແລ້ວເກີດຖົກຖຽງກັນບໍ່ເຂົ້າໃຈ ແລ້ວກໍຕໍ່ຈົບຄລິບຕອນເລີກກັນ ຕອນປະກັນບາດນີ້ ພີ່ນ້ອງເອີຍເນາະ. ລຸກຂຶ້ນເລີຍ ແລ້ວຕົບມືເລີຍ ລາວວ່າເນາະ ພີ່ນ້ອງເນາະ. ຜູ້ຍິງສີ່ຫ້າຄົນ ຜູ້ຍິງນີ້ເວົ້າແບບເຈັບໆ ເປັນທຳມະດາຢູ່ແລ້ວເນາະ ຍັງສູ້ລາວບໍ່ໄດ້ພີ່ນ້ອງ. ຕູ້ກ້ອນລາວເກັ່ງກວ່າຜູ້ຍິງພີ່ນ້ອງເອີຍເນາະ. ລາວເວົ້າປາດ ພີ່ນ້ອງເອີຍ ເຫັນແລ້ວກໍສຸດເທົ່ານີ້ເນາະ ສຸດ. ແຕ່ວ່າມັນບໍ່ສຸດຢູ່ທີ່ວ່າລາວແບບເປັນລູກຜູ້ຊາຍກໍຊິວ່າຈັ່ງໃດເນາະ ຜູ້ເຖົ້າກໍແບບບໍ່ຢູ່ແບບເຖົ້າຫັ້ນນະພີ່ນ້ອງ. ແທນທີ່ຊິເຂົ້າວັດເຂົ້າວາໄດ້ແລ້ວ ຕູ້ຄຳວ່ານະ ແຕ່ວ່າບໍ່ເນາະ. ແລະຄລິບນີ້ພີ່ນ້ອງ ຄລິບນີ້ໄດ້ຍິນເມຍເກົ່າລາວເວົ້າຄຳໜຶ່ງເນາະ ແລ້ວກໍເປັນປະເດັນທີ່ວ່າ ຫຼາຍຄົນທີ່ເມຍລາວບໍ່ກ້າເວົ້າເນາະ ຫຼາຍຄົນທີ່ເມຍມາຢູ່ກັບລາວແລ້ວບໍ່ກ້າເປີດເຜີຍ ບໍ່ກ້າແຊລາວ ຫຍັງປະມານນີ້ນະ. ເພາະວ່າເມຍລາວວ່າ ເວລາຮ້າຍກັນຜິດກັນເນີ້ຍ ຂຶ້ນໄປຂໍກ່ອນ ຂຶ້ນໄປມອບຂອງສົງສານກ່ອນ. ເມຍລາວກໍເປັນໝໍ ຈັກໝໍຫຍັງແຫຼະ ລາວກໍຢ້ານ ລາວວ່າ ແບບຄ້າຍແບບຄົນຫຼິ້ນຂອງຫຍັງປະມານນີ້ນະ. ເວລາຜິດຮ້າຍກັນ ມີແຕ່ ກູຊິເຮັດໃຫ້ມຶງຕາຍ ມື້ດຽວສັກເຂົ້າໂລດ. ເມຍລາວກໍຢ້ານ ລາວວ່າ ກູຢູ່ພຸ້ນ ກູບໍ່ກ້າຖຽງ ລາວວ່າ ກູບໍ່ກ້າເວົ້າມຶງ ລາວວ່າ ມຶງຊິໃສ່ຂອງກູ ມຶງຊິເຮັດກູ ກໍມັນຄົງສົມຮັກສາ ລາວວ່າ ພີ່ນ້ອງເອີຍເນາະ. ເອົາ ເລື່ອງນີ້ ໃຜເຊື່ອບໍ່ເຊື່ອກະຢູ່ທີ່ສ່ວນບຸກຄົນເນາະ. ກະບໍ່ວ່າດອກ ຊິບໍ່ໃຫ້ເຊື່ອເບິດກະໄດ້ພີ່ນ້ອງເອີຍເນາະ ມັນກະຢູ່ແລ້ວແຕ່ບາງຄົນພີ່ນ້ອງ. ເອົາ ໄປເບິ່ງໄປຊົມນຳກັນເນາະ ຄລິບເປັນຈັ່ງໃດ ຖ້າບໍ່ເຊື່ອຕູ້ຄຳເນາະ. ກ່ອນໄປກະຝາກກົດໄລກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳແດ່ເດີເນາະ. ກົດໄລກົດແຊ ກົດຕິດຕາມ ແລະ ທີ່ສຳຄັນບໍ່ຂ້າມໂຄສະນາເນາະ ແຮງດີ ດີຍິ່ງນັກເລີຍພີ່ນ້ອງເອີຍເນາະ ແຮງຄັກພີ່ນ້ອງ. ອອກໄປຂ້າງນອກແລ້ວ ໄປພີ່ນ້ອງ Let's go. ບໍ່ແມ່ນ ຂ້ອຍກໍຢູ່ນຳເຈົ້າ ວ່າຂ້ອຍຕີນາງອັນນີ້ແມ່ນບໍ່? ຕີຈົນປາກເປື່ອຍ ເອື້ອຍນ້ອງຂ້ອຍບໍ່ໄດ້ເວົ້າຕີໄດ້ ໄດ້ບໍ່ແນວນັ້ນຊັ້ນ? ເອົາໄວ້ ສົມມຸດວ່າຂ້ອຍໄປຢູ່ນຳເຈົ້າ ມັນບໍ່ເອົາເດີ ຂ້ອຍໄປຢູ່ນຳເຈົ້າ ເຈົ້າຕົບເຈົ້າຕີຂ້ອຍ ຂ້ອຍໄປຫາມໍໄຊມໍສື່ເຈົ້າ ມໍໄຊມໍສື່ເຈົ້າຕ້ອງມາຫາເອື້ອຍນ້ອງຂ້ອຍ ບັດເອື້ອຍນ້ອງຂ້ອຍຈັ່ງເລ່ນເອົາເຈົ້າໄດ້. ເຂົາມັນຂອງຄົນເຂົາໄປເລີຍ ເຈົ້າຫາເວົ້າຂອງເອື້ອຍນ້ອງຂ້ອຍ. ບໍ່ ໝໍສື່ເຂົາຕ້ອງເປັນຄົນກາງ. ເຈົ້າຢ່າເວົ້າ ຂ້ອຍເກັ່ງຄືເຈົ້າຍັງຕີບໍ່ໄດ້ ຂ້ອຍກໍເປັນທະຫານໄດ໋ ໄປຖາມແມ່ ເປັນນາຍທະຫານ ເປັນທະຫານ ເອົາ ຄັນລົດແລ້ວກໍໄປຕາມຂ້ອຍເປັນທະຫານນີ້ນະ. ຂ້ອຍບໍ່ມາທີ່ສອງເຈົ້າ ຂ້ອຍບໍ່ໄດ້ໃຊ້ດອກປືນ ຂະໜາດນາຍກໍທີ່ສອງເຈົ້າ ຢ່າມາ ເຈົ້າເບິ່ງບໍ່ໄດ້ ເຈົ້າບໍ່ຮູ້ເລື່ອງ. ສະຫຼຸບວ່າມີຊິຈົບນີ້ຄັບປ້າ. ເອົ້າ ເລື່ອງຮັບເລື່ອງ ບໍ່ທັນໄດ້ເປັນຫຍັງ ສູ້ກັນກ່ອນນີ້ ມາຂໍເຮືອນຂ້ອຍ ຂ້ອຍຮັບ. ເປັນຈັ່ງໃດ ໃຊ້ກັບຜູ້ນັ້ນຮັບແຫຼະ ໄປໃນນັ້ນມາຢູ່ພຸ້ນກໍບໍ່ໃສ່ບໍ່ຊິ ທາງນັ້ນກໍສັ່ງສອນ ພໍບໍ່ແຕກຄືບໍ່ມາຫາຂ້ອຍ ສັ່ງສອນກໍທາງນັ້ນຕ້ອງໂທມາ ສັ່ງສອນໃຫ້ທາງນີ້ໄປຟັງນຳ ໃສ່ສົມເຫດສົມຜົນ ໃສ່ສົມຜົນ ແມ່ນ ຄັນວ່າມັນບໍ່ອັນນັ້ນ ຄັນວ່າມັນຄົບບໍ່ແຕກຄືບໍ່ລົງຢູ່ພຸ້ນ ມັນຍັງດື້ຢູ່ເນາະ ດື້ ຍັງມາຫາຂ້ອຍ ຍັງມາຫາຂ້ອຍ ມາຫາຂ້ອຍ ມາສົ່ງມາຫາຂ້ອຍ ມາຫາຂ້ອຍຢູ່ພີ້ຢູ່ເຮືອນ ເອົາໄປຢູ່ແລ້ວເນາະ ເອົາໄປຢູ່ແລ້ວ ມາໃຫ້ທັງເອື້ອຍທັງນ້ອງເນາະ ຢູ່ພຸ້ນເຮືອນເຈົ້າຈະເວົ້າ ແລະບັດນີ້ມັນບໍ່ໄດ້ມາຫາຂ້ອຍ ຂ້ອຍເວົ້າ ມັນຄືເກົ່າລະມາຫາຂ້ອຍ ຖ້າຂ້ອຍຕ້ອງເວົ້າ ນ້ອງຂ້ອຍຜິດນະ ຂ້ອຍກໍເສຍເຈົ້າຄືນ ຄັນວ່າ ຖ້າບໍ່ມັກບໍ່ຮັກແລ້ວຂ້ອຍສົ່ງເຈົ້າຄືນ ເຈົ້າ ແຕ່ລະບາດແຕ່ລະກີບຂ້ອຍສົ່ງເຈົ້າຄືນ ແລ້ວ ເວົ້າຄືລາວ ຂ້ອຍກ່ອນ ຂ້ອຍຈະຖຽງລາວ ເວົ້າບໍ່ຖືກ ເຂົາກໍສົ່ງໄປເວົ້າ ຖ້າມັນໄປບໍ່ສ້າງ ຄົນບໍ່ມີຄວາມຮູ້ ຄົນບໍ່ມີການສຶກສາເວົ້າບໍ່ເປັນ ຂ້ອຍຢູ່ນຳລາວເນາະ ໄປບໍ່ສ້າງໜັງບໍ່ງາມ ຂ້ອຍນີ້ຄົນບໍ່ມີການສຶກສາ ຂ້ອຍນີ້ຕົວຕໍ່ຂ້ອຍກໍບໍ່ເປັນເດີ ຄົນຢາກທຳເດີລູກເອີຍ ເທື່ອໜຶ່ງຍັງ ເທື່ອສອງຍັງ ແລ້ວຄັນວ່າບັດນີ້ນະ ເບິ່ງ ເບິ່ງ ໂທມາ ປະມານວ່າລະໂທມາມື້ກີ້ນີ້ ຊິໄປຫາຜູ້ໃດໄປວ່າ ເຮົານະບໍ່ຢາກ ຄັນຜູ້ໃຫ້ລົງໄປກິນນ້ຳຢູ່ທ່າໂພນ ເຮົາວ່າເຮົາ ກິນນ້ຳຂ້ອຍບໍ່ກິນ ຂ້ອຍຊິບອກໃຫ້ນີ້ ກິນແລ້ວໂຕເວົ້າ ຫາເວົ້າ ເຈົ້າອາຄາດຂ້ອຍກ່ອນ ຂ້ອຍຊິເອົາເຈົ້າຄືກັນ ເຈົ້າຂ້ອຍບໍ່ເອົານີ້ໄປນີ້ນະຕາຍ ໃຜຊິຮັບຜິດຊອບ ຂ້ອຍບໍ່ຮັບຜິດຊອບເດີ ເຈົ້າເວົ້າ ເອົາໂລດ ກາງພຸ້ນຂ້ອຍກໍຊິຂຶ້ນ ຮອດສູນກາງກໍຮອດໄປ ກູກໍບໍ່ຢ້ານຄືກັນ ກູກໍບໍ່ຢ້ານຄືກັນດອກ ໄປ ບໍ່ເອົາກໍຢ່າ ຢູ່ເຮືອນມຶງກູບໍ່ກ້າເກນ ເວົ້າຫຍັງໄດ້ມຶງແລ່ນໃສ່ກູ ເປັນຫຍັງກູຈະເອົາກັບມຶງນີ້ ມຶງອາຄາດກູ ມຶງເວົ້າກູລົງເຮືອນໄປຕາຍນຳ ຟາດໂລດ ແມ່ເອື້ອຍນ້ອງກູຢູ່ເຮືອນຕາຍມາ ກູບໍ່ຮັບຜິດຊອບ ກູເວົ້າ ຕາຍຍ້ອນຄວາມດັນ ຢູ່ນຳປູ່ນຳຍ່າແມ່ນບໍ່? ຂ້ອຍກໍຢາກເພິ່ນເວົ້າ ຂ້ອຍຊິບອກໃຫ້ນີ້ ແລ່ນຊິຂ້ອຍໂລດ ຈັ່ງຊີ້ບໍ່ແລ້ວດອກ ຄັນບໍ່ມີຜູ້ໃຫຍ່ມາຄື ມັນບໍ່ ແລ້ວເວົ້າແລ້ວເປັນຜູ້ທຳ ແລ້ວກໍຈະເອົາ ເອົາແກ່ ເອົາ ເວົ້າແລ້ວແລ່ນຂຶ້ນເຮືອນກ່ອນເດີ ໄປຄອບຄອງຮັກສາ ຂ້ອຍຍັງຕ້ອງການຄອບທີ່ມາເຮັດຂ້ອຍ ມີແຕ່ສອງຜົວເມຍເທົ່ານັ້ນ ແລ້ວເວົ້າຍາມໃດລາວຂ້າ ລາວຊິເຮັດໃຫ້ຕາຍ ລາວເປັນໝໍເດ້ ລາວສູດໃຫ້ຄົນຕາຍກໍໄດ້ ລາວໃຫ້ຄົນຂ້າກັນກໍໄດ້ ຕັດປະ ຂ້ອຍຊິບອກເດີ ເຈົ້າເອີຍ ເບິ່ງຮູບເຮືອນລາວເປັນສິບ ບໍ່ ເພິ່ນຂາຍເຫັດບໍ່ວະ? ເຫັດອັນນີ້ ເຫັດຂົມ ເອົາບໍ່ 30 ຄົນໜຶ່ງແຫຼະ ເຮີ້ຍ ບໍ່ເອົາ ບໍ່ເຫັດຫາ ລາວເອົາຂ້າໄດ້ ເຂົາບໍ່ເອົາກັບລາວນີ້ ລາວຊິຂ້າ ເອົາເຫັດໄປ ເຮືອນນຳທາງນີ້ໂລດ ລາວຊິເອົາຕາຍນຳທາງ ໄປຫາໝໍມີແຕ່ຄວາມດັນຂຶ້ນ ຂ້ອຍຈັ່ງຮ້ອງມາເອົາລາວໄດ້ ລາວຊິປ່ຽນໄດ້ ບັດນີ້ລາວບໍ່ປ່ຽນ ລາວແຮ່ງອາຄາດກວ່າເກົ່າບາດນີ້ ອຸດສ່າລາວບ້ານໄດ້ວ່າຢ່າມາຂ້າມາຫັນຫາຊະ ຢູ່ໃນບ້ານຫັ້ນແຫຼະ ຢູ່ບ້ານນະ ມາເຄາະປະຕູ ມື້ມາຮ້ອງມາຂໍ ມື້ນັ້ນກັບເມືອ ຍັງສົ່ງຄລິບມາກ່ອນ ໝູ່ສົ່ງເດີ ເມຍໝູ່ຢ້ານຕາຍ ໄປນີ້ຕາຍໝົດສອງໃດ ນັ້ນ ຂ້ອຍບອກເຂົາແມ້ ເຂົາມີລູກມີຜົວໄດ໋ ເຈົ້າລູກເມຍແຫຼະ ຄືບອກເຮັດຫຍັງ ເຈົ້າມີເລື່ອງມີລາວ ຂ້ອຍຢ້ານຫຍັງເລື່ອງເຈົ້າ. ເປັນຈັ່ງໃດພີ່ນ້ອງທຸກຄົນ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ຄິດວ່າຈັ່ງໃດ ຄິດເຫັນແນວໃດເນາະ ກັບຄຳທີ່ເມຍລາວເວົ້າ? ທຸກຄົນເຊື່ອບໍ່ວ່າຕູ້ກ້ອນລາວເປັນຄົນຫຼິ້ນຂອງມີວິຊາຈິງ? ເນາະ. ອາດຊິມີຫັ້ນແຫຼະພີ່ນ້ອງ ຂອງສົມສົງສານເລັກໆນ້ອຍໆເນາະ ແຕ່ວ່າຄວາມຂູ່ ຄວາມເວົ້າຊື່ນະເນາະ ເພາະວ່າເມຍລາວເວົ້າວ່າ ຕອນຢູ່ບ້ານຕູ້ກ້ອນນະ ເວລາຜິດຮ້າຍຖຽງກັນນີ້ ລາວກໍຊິແລ່ນຂຶ້ນເທິງເຮືອນ ມີແຕ່ວ່າຢາກເຮັດຂອງໃສ່ ຖ້າບໍ່ເອົາກູປະກູ ເຮັດ 3 ມື້ 4 ມື້ 7 ມື້ເທົ່ານັ້ນ ລາວວ່າ ພີ່ນ້ອງເອີຍເນາະ. ນີ້ແຫຼະ ຫຼາຍຄົນທີ່ຢູ່ນຳລາວບໍ່ໄດ້ ອາດຊິເປັນແນວນີ້ ພີ່ນ້ອງເອີຍເນາະ. ສ່ວນມີຈິງບໍ່ມີນີ້ກະ ຜູ້ເປັນຜູ້ຍິງ ຜູ້ເປັນເມຍນີ້ກະຄິດແລ້ວເນາະ ພີ່ນ້ອງເນາະ ຜົວເວົ້າແນວນີ້ແມ່ນບໍ່ລະ? ແລ້ວລາວກະເຮັດແບບວ່າຄືຄົນມີນັ້ນນະ ວ່າລາວກໍເປັນໝໍ ຄືວ່າເປັນໝໍເປົ່າໝໍຫຍັງບໍ່ຈັກ ຕູ້ຄຳກໍໄດ້ເນາະ ຕາມເມຍລາວວ່າ. ເອົ້າ ທຸກຄົນເຊື່ອບໍ່ FC ເຊື່ອບໍ່ ວ່າຕູ້ກ້ອນມີຂອງ ຫຼິ້ນຂອງເນາະ ຈຶ່ງທຳໃຫ້ເມຍລາວຢ້ານ. ເມຍລາວວ່າ ຕອນຢູ່ກັບຕູ້ກ້ອນ ຕອນຢູ່ບ້ານຕູ້ກ້ອນນະ ຮ້າຍກັນຜິດກັນນີ້ ບໍ່ກ້າຖຽງລາວວ່າ ບໍ່ກ້າເວົ້າລາວວ່າ ເພາະວ່າຕູ້ກ້ອນມີອາລົມຮ້ອນ ແລ້ວກະເວົ້າຂົ່ມຂູ່ວ່າ ຢາກເຮັດອັນນັ້ນອັນນີ້ໃສ່ ຂຶ້ນໄປເທິງເຮືອນ ເຮັດບໍ່ຍາກລາວວ່າເນາະ. ຄືລາວເວົ້າຫັ້ນແຫຼະວ່າ ສ່ຳເມຍນີ້ ສົມມຸດວ່າຊິໄປໄກສ່ຳໃດ ຈັກແມັດກີ່ແມັດ ຂ້ອຍເວົ້າຂ້ອຍຈົ່ມນີ້ ບໍ່ເຫິງ ມາຫາຂ້ອຍໂລດລາວເນາະ. ຖາມວ່າມັນມີແທ້ບໍ່ເນາະ ເລື່ອງແບບນີ້? ຕູ້ຄຳກະໃຫຍ່ມານີ້ກະຈັກແຫຼະ ແຕ່ສະໄໝປະຕິການ ຫຼືວ່າສະໄໝລຸ້ນ 100 ປີ 1000 ປີທີ່ຜ່ານມາເນາະ ຈົ່ມເວດມົນຫຍັງ ເສັງໜັງຄົງໜັງຄວາຍເຂົ້າທ້ອງ ໄດ້ຍິນຢູ່ໂຕນີ້ເນາະ ຕາມຕຳນານເພິ່ນເລົ່າຂານມາເນາະ ກໍໄດ້ຍິນຢູ່ ແຕ່ວ່າສ່ວນຕູ້ກ້ອນເອງນີ້ ຊິມີບໍ່ມີເຮົາກະບໍ່ວ່າຊິບໍ່ເຊື່ອເລີຍ ຊິປັກໃຈເຊື່ອເລີຍກໍບໍ່ແມ່ນເນາະ ເພາະວ່າລາວກະເປັນຄົນຜູ້ມີອາຍຸ ແລ້ວກະເກີດດົນນະ ບໍ່ໄດ້ກັນເນາະ ແຕ່ວ່າລາວເສຍທີ່ວ່າລາວເປັນແນວນີ້ພີ່ນ້ອງ. ຖ້າວ່າລາວເປັນໝໍຮາກໄມ້ ໝໍຢາພື້ນເມືອງພື້ນບ້ານອີ່ຫຼີນີ້ ລາວໄປຕາມຮີດຄອງແບບທີ່ມັນງົດງາມນີ້ ຕູ້ຄຳວ່າລາວອາດຊິມີຄວາມສັດທາ ຫຼືວ່າສັກສິດມາກກວ່າຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າລາວມີເລື່ອງພວກວະ ພວກກາມ ພວກອັນເຊັກນີ້ເຂົ້າມາພົວພັນ ກໍເລີຍທຳໃຫ້ແບບວ່າບາງຄົນກໍວ່າ ໂອ້ຍ ຂີ້ໂມ້ ຂອງລາວຊັ້ນຈັ່ງຊີ້ນະພີ່ນ້ອງ. ແຕ່ວ່າໃນມຸມຂອງຕູ້ຄຳເອງນີ້ ຖາມວ່າລາວມີແທ້ບໍ່ ຫຼືວ່າຈັ່ງໃດນີ້ ຕູ້ຄຳວ່າມີກໍແບບ ຂອງແບບພະບູຊາ ແບບຢູ່ໃນຫິ້ງໃນຫຍັງ ແບບ ເອີ້ນຫຍັງພີ່ນ້ອງ ແບບຜີປູ່ຜີຍ່າຈັ່ງຊີ້ນະ ປູ່ທວດປູ່ຫຍັງຢູ່ເທິງຫ້ອງ ຢູ່ເທິງເກີຍບໍ ເທິງຄືຫຍັງ ຕະກີ້ເພິ່ນເອີ້ນເກີຍບໍ ເອີ້ນຫຍັງພີ່ນ້ອງ ເທິງຫ້ອງບໍ ຫຍັງປະມານນີ້ນະເນາະ. ແຕ່ວ່າເມຍລາວກໍຢ້ານຫັ້ນແຫຼ້ວເນາະ ເພາະວ່າເຫັນບໍ່ລະ ລາວນັ່ງຖຽງກັນ ນັ່ງຖຽງກັນກັບອັນຄອບຄົວອັນເມຍລາວຫັ້ນ. ແລ້ວກໍມີຢູ່ຄົນໜຶ່ງເນາະ ທີ່ເວົ້າໃຫ້ລາວພີ່ນ້ອງ ວ່າລາວນະບໍ່ມີການສຶກສາ ວ່າລາວນະ ນີ້ແຫຼະພີ່ນ້ອງ ມັນເປັນການແບບວ່າ ເຫັນບໍ່ ລາວກໍຍັງເວົ້າໃນນັ້ນເນາະພີ່ນ້ອງ. FC ກໍຄອມເມັນມາໄດ້ວ່າ ປໍ ຕູ້ກ້ອນນີ້ຖຽງຊ່ຳດອກຜູ້ຍິງວ່າຊັ້ນ. ຕັ້ງແຕ່ໄປຂໍແລ້ວ ໄປເວົ້າເລື່ອງເຂົ້າລອງໄປນັ້ນແລ້ວ ເວົ້າເລື່ອງລ່າມ ເວົ້າເລື່ອງຫຍັງກໍບໍ່ເຂົ້າໃຈກັນພີ່ນ້ອງ ທີ່ຈະເຫັນຄລິບນະ ຖຽງກັນດຸເດືອດຂະໜາດເລີຍເນາະ ຂະໜາດອາຍຸປານນີ້ແລ້ວໃດ໋ພີ່ນ້ອງເນາະ. ເມຍລາວກໍໂພສອີກເດ້ທຸກຄົນ ດຽວນີ້ເມຍລາວກໍໂພສວ່າໂສດ ໃຜຢາກກິນເບຍມາເດີຢູ່ເຮືອນລາວວ່າເນາະ. ເມຍເກົ່າລາວນີ້ກໍຄືວ່າບໍ່ທຳມະດາຄືກັນເນາະ ເພາະວ່າລາວກໍຄືວ່າຫັ້ນແຫຼະເນາະ. ສະບາຍດີບໍ່ໄຊ? ສະບາຍດີເດີເບິດທຸກຜູ້ທຸກຄົນ. ມາໃສ? ອອກໄປຂ້າງນອກ ໄປຄຸຍກັບນ້ອງແຄບເລື່ອງເຮັດລົດນີ້ແຫຼະ. ຂ້ອຍຄືເກົ່າຂ້ອຍແລ້ວຂ້ອຍ. ຕູ້ກ້ອນ ຕູ້ກ້ອນ ເພາະວ່າເຫັນຄລິບນັ້ນເດ້ ຄລິບຕອນທີ່ຂ້ອຍລົງໄປ ຄລິບບາງໜຶ່ງເດ້ວ່າ ຕູ້ກ້ອນໂດນລຸມນະ. ອໍ ທີ່ຈິງແລ້ວບໍ່ແມ່ນ ຂ້ອຍກໍເລີຍອອກມາບອກ FC ໃໝ່ໃນຄລິບນີ້ເນາະວ່າ ມັນເປັນຄລິບຕັ້ງແຕ່ແລກທີ່ລາວໄປຂໍເມຍ ໄປຂໍເມຍທີ່ປະຫັ້ນແຫຼະ. ແລ້ວກໍເກີດຖົກຖຽງກັນແບບບໍ່ເຂົ້າໃຈກັນຫັ້ນນະ. ອໍ ແລ້ວກໍມີຄລິບຕໍ່ເລີຍ ໄອ້ຕາມທີ່ FC ເບິ່ງນັ້ນແຫຼະ. ມັນມີແຕ່ແລກເດ້ ເຫັນບໍ່? ແມ່ນ ຖຽງກັນເນາະ ພີ່ນ້ອງເນາະ. ຖຽງຕັ້ງແຕ່ມື້ໄປຂໍພຸ້ນແຫຼະ ມື້ໄປຂໍເລີຍ ເວົ້າຕໍ່ປະລອງ ຍາວເລີຍ. ໃຊ່ ແບບວ່າຕັ້ງກົດຂຶ້ນມາໃນບົດບັນທຶກວ່າ ຖ້າເຈົ້າຕົບຕີຂ້ອຍຈັ່ງຊັ້ນຈັ່ງຊີ້ ໃຫ້ມາເວົ້າຢູ່ພີ້ ບອກລາມາເວົ້າເຮືອນຂ້ອຍຈັ່ງຊີ້ ລະຜູ້ຕູ້ກ້ອນລາວກໍບໍ່ຍອມ. ຂ້ອຍແຕ່ງເມືອ ຂ້ອຍເອົາເມືອພຸ້ນແມ່ນລະ ເມືອເວົ້າຢູ່ພຸ້ນແລ້ວລາວວ່າ. ຫຼືວ່າອີ່ຫຍັງປະມານນີ້ນະ ຫຼືວ່າລາວຢາກເມືອເຮັດຢູ່ພຸ້ນບໍ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ເພາະວ່າຕອນນັ້ນຂ້ອຍກໍບໍ່ຄ່ອຍຕິດຕາມດອກ ເພາະວ່າກໍຮູ້ລາວຢູ່ ແຕ່ວ່າເລື່ອງລາວໂຕນີ້ເຫັນຂຶ້ນເຟສດຸ ກໍເລີຍ ໂອ້ ວ່າເປັນແນວນີ້ນີ້ເອງເນາະ ແລະ FC ຫຼາຍຄົນກໍຮູ້ຈັກລາວອີກເນາະ. ແລ້ວກໍມີ FC ຢູ່ອັນ ຫຍັງວະ ສະກົນນະຄອນບໍ ລາວເວົ້ານະ ຫຼືອີ່ຫຍັງວະ ກະສິຊິນບໍ ທີ່ວ່າມາຊິເອົາຂອງດີກັບລາວຫັ້ນ. ນັ້ນແຫຼະພີ່ນ້ອງເອີຍ ລາວກໍຄອມເມັນວ່າ ຫຍັງວະ ນຶກກ່ອນ ຕູ້ຄຳກໍລືມແລ້ວພີ່ນ້ອງເອີຍເນາະ. ລາວວ່າ ບອກຊື່ ບອກບ້ານອີ່ຫຍັງມາດູ ແມ່ນແທ້ບໍ່ ລາວວ່ານະ. ແຕ່ວ່າລາວເວົ້າແຄ່ລອຍໆເນາະ ວ່າລາວມີຂອງດີ ຂອງດີແທ້ບໍ່ເນາະ. ແລ້ວກໍຂ້ອຍເຫັນຄລິບເນີ້ຍ ທີ່ຂ້ອຍເປີດໃຫ້ FC ເບິ່ງ ມີປະເດັນໜ້ອຍໜຶ່ງ ທີ່ເມຍລາວຈ້າງຫັ້ນແຫຼະ ເມຍລາວວ່າ ເວລາຢູ່ບ້ານຢູ່ເຮືອນຕູ້ກ້ອນນະ ເກີດຖົກຖຽງກັນນະ ລາວກໍອາລົມຮ້ອນແຫຼະ ມີແຕ່ວ່າ ຊິຂຶ້ນໄປເທິງຫ້ອງກ່ອນ ຊິຂຶ້ນໄປເຮັດ ບໍ່ໄດ້ແບບເຮັດຂອງໃສ່ຫັ້ນນະ. ເມຍລາວກໍຢ້ານບາດນີ້ເນາະ. ແມ່ນເນາະພີ່ນ້ອງ. ເພາະວ່າຕູ້ກ້ອນລາວກໍ ໃນຕົວຂ້ອຍເນາະ ທຳຕູ້ກ້ອນເຮັດຢູ່ໃນສິນໃນທຳຈິງໆນະ ລາວກໍເປັນໝໍຮາກໄມ້ຮາກຢາແມ່ນບໍ່? ແມ່ນ. ຢູ່ໃນໝູ່ບ້ານນັ້ນອາດຊິຜູ້ໜຶ່ງແຫຼະໄປ ຢູ່ໃນໝູ່ບ້ານນັ້ນນະ ອາດຊິມີຄົນເຄົາລົບ ຫຼືວ່າມາຮັກສານຳ. ແຕ່ບັດນີ້ລາວມາເສຍໂຕນີ້ພີ່ນ້ອງ ລາວບໍ່ໃຫ້ກຽດຜູ້ຍິງເລີຍເນາະ. ແມ່ນ. ທັງທີ່ຜູ້ຍິງກໍເປັນເພດແມ່ເຈົ້າຂອງ. ແມ່ນ. ບໍ່ໃຫ້ກຽດເລີຍແບບນີ້ ເຫັນບໍ່? ມີແຕ່ຊິເອົາມາຢ່ຳຢີ ເອົາມາຖິ້ມມາເຊີງ 10 ເທື່ອ 20 ເທື່ອ ແລ້ວກໍໄປເປີດຂາຍເຂົາ ໄປເປີດເຜີຍ ໄປຂາຍ ໄປເວົ້າເຂົາວ່າຈັ່ງຊັ້ນຈັ່ງຊີ້ ນ້ອຍໃຫຍ່ສວດຈັ່ງຊີ້. ໂອ້ຍ ມັນກໍບໍ່ແມ່ນເດ້ເນາະ ຈະມັກ ມັນກໍເວົ້າບໍ່ຖືກເນາະ. ເຖິງເທື່ອສົມມຸດວ່າເປັນລູກຫຼານເຈົ້າເດ້ ແມ່ນບໍ່ລະ? ແມ່ນ. ສົມມຸດເປັນລູກຫຼານເຈົ້າເດ້ ບໍ່ຖືກກັບເຈົ້າ ເຈົ້າບໍ່ຮູ້ດອກເນາະ ເຈົ້າບໍ່ຖືກກັບເຈົ້ານະ. ເອົ້າ ຈິງໆໃດ໋ພີ່ນ້ອງ ແມ່ນຢູ່ ໂຕເຮັດກັບລູກກັບຫຼານຄົນອື່ນເນາະ. ແມ່ນ. ຖ້າວ່າເມຍລາວເວົ້າແບບວ່າ ຖ້າລາວມີຂອງດີ ຫຼືວ່າເມຍລາວຢ້ານເຮັດຂອງໃສ່ນີ້ ໂຕນີ້ກໍອາດຊິມີສິດພີ່ນ້ອງ ອາດຊິມີສິດແບບວ່າ ລາວໄດ້ຜູ້ສາວສັກໜ້ອຍແລ້ວລາວເຮັດໃສ່ ເຫັນວ່າຄືມີກະຈົງກະຈາຍຈັ່ງຊີ້ເນາະ. ຫັ້ນນະພີ່ນ້ອງເອີຍ. ເອົາ ກະບໍ່ມີຫຍັງຫຼາຍ ຄລິບນີ້ກໍຄືເກົ່າ ປະມານນີ້ເນາະ. ໂດຍ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າເບິ່ງມາຊົມ ກົດໄລກົດແຊໃຫ້ເນາະ. ເອົາ ມີເລື່ອງໜຶ່ງພີ່ນ້ອງເນາະ ມີເລື່ອງໜຶ່ງ FC ຄອມເມັນຫັ້ນນະເນາະ ວ່າມື້ນີ້ມາເດືອງກັບແດງເລີຍພີ່ນ້ອງ. ຕາຍຫ່າໄປເນາະ ເສື້ອເດືອງກັບເສື້ອແດງ. ຖາມວ່າອ້າຍຕູ້ຄຳມີຊ່ອງບໍ່ວ່າຊັ້ນເນາະ. ມີຄອມເມັນໜຶ່ງພີ່ນ້ອງ ຕູ້ຄຳຕອບໄປຕອນນັ້ນເນາະ. ມີຊ່ອງບໍ່ FC ຖາມເຈົ້ານະ? ມີຢູ່. ຊື່ຊ່ອງແນວໃດ? ບ່າວພອນໄຊ ເທົ່ານີ້ບໍ່? Channel. ບ່າວພອນໄຊ Channel. ແມ່ນ. ເຈົ້າລົງຄລິບຫຍັງແດ່? ເຈົ້າເຮັດຄລິບກ່ຽວກັບແບບໃດ? ກ່ຽວທາງໃດ? ທົ່ວໄປ ກ່ຽວແບບທົ່ວໄປນະ ທົ່ວໄປ ປະຈຳວັນ ຊີວິດປະຈຳວັນ ຊີວິດປະຈຳວັນເລື້ອຍ ໆ. ໂດຍ. ເຮັດຊອຍຈຸງຊອຍຈຸ ກິນເຂົ້າກິນນ້ຳ ອັບເດດລົງ. ແມ່ນ. ເນາະ ກະ FC ເຂົາຝາກໄປຕິດຕາມເດີ. ມີຄລິບຫຍັງໃຫ້ FC ສົນໃຈ ໃຫ້ FC ຕິດຕາມຊ່ວງນີ້? ມີແຕ່ສ່ວນຫຼາຍກໍມີແຕ່ແຊຂອງຕູ້ຄຳໄປກ່ອນ ເລື່ອນໄປກ່ອນນະ. ມີແຕ່ແຊຊ່ອງເຮົາໄປລົງຊ່ອງນັ້ນ. ແມ່ນ. ແຊໄປພໍ ແມ່ນ ໃຫ້ຄົນຕິດຕາມເນາະ. ໂດຍ. ເອົາ ກະຝາກພີ່ນ້ອງເນາະ ສ່ວນຊິເປັນຈັ່ງໃດກະ ດຽວເຮົາຈັ່ງໄປເບິ່ງຊ່ອງເພິ່ນເນາະ ຈະເຫັນຕູ້ຄຳຊ່ອງເພິ່ນນີ້ ຈັ່ງຖ່າຍນຳກັນຊ່ອງໜຶ່ງພີ່ນ້ອງເນາະ. ໂດຍ. ເອົາ ກະປະມານນີ້ເນາະ. ໂດຍ. ເຮົາກໍຊິໄດ້ກ່າວຄຳວ່າສະບາຍດີແຫຼະ. ສະຫວັດດີຄັບ.